ນ ຕອນນີ້ເຮົາກໍມາທອດກະຖິນຢູ່ວັດປ່າມົງຄົນໄຊເນາະ. ງານແຫ່ກະຖິນເນາະ ກໍຈັດຂຶ້ນຢູ່ວັດປ່າມົງຄົນໄຊ ບ້ານໂຊກໄຊ ເມືອງສອງຄອນ ແຂວງສະຫວັນນະເຂດນັ້ນເອງເນາະ, ເຊິ່ງເປັນວັດທີ່ມີຊື່ສຽງໂດ່ງດັງທີ່ສຸດໃນເມືອງສອງຄອນເນາະ. ໃຜທີ່ຢາກມາໄຫວ້ ແນະນຳໃຫ້ມາເລີຍເນາະ. ຢ່າລົງຢູທູບນີ້. ສະບາຍດີ ເອົາບຸນນຳກັນເດີ ງານກະຖິນວັດປ່າມົງຄົນໄຊ. ຂ້ອຍກໍໄດ້ມາກັບໝູ່ສີ່ຄົນເນາະ, ມານຳກັນນີ້ໂສດເບິດສີ່ເລີຍເນາະ, ຍັງບໍ່ມີຜົວມີລູກເດີ. ງານວັດເພິ່ນກໍຖືວ່າຈັດແບບມາແບບຍິ່ງໃຫຍ່ອະລັງການຂະໜາດທຸກຄົນ, ຄົນຫຼາຍແຮງແບບຄຶກຄື້ນຂະໜາດເນາະ. ເຊິ່ງງານແຫ່ກະຖິນຢູ່ຝັ່ງລາວນີ້ກໍເລີ່ມຕັ້ງແຕ່ 9 ໂມງເຊົ້າຫາທ່ຽງເນາະ, 11 ຫຼື 12 ໂມງຕອນທ່ຽງນີ້ແຫຼະ. ຕອນນີ້ພະເພິ່ນກຳລັງເລີ່ມແຫ່ເນາະທຸກຄົນ, ແຫ່ປະມານສາມຮອບເນາະ, ອັນນີ້ເປັນຮອບທຳອິດເດີ. ບາງຄົນກໍຖືຂັນໝາກເບັງເນາະ, ບາງຄົນກໍຖືໄມ້ໜີບເງິນເອົາເນາະ, ຄືຂ້ອຍເນາະ ບໍ່ມີຂັນໝາກເບັງ ກໍເລີຍເອົາໄມ້ມາໜີບເງິນໄວ້ເນາະ. ແຕ່ຂ້ອຍບໍ່ຮູ້ວ່າເຂົາເອີ້ນອີ່ຫຍັງ ທັງພາສາໄທ ພາສາລາວເລີຍ. ນີ້ກໍເປັນເທື່ອແລກເລີຍເນາະ ທີ່ຂ້ອຍມາແຫ່ກະຖິນນຳເຂົາເຈົ້າ. ໝູ່ຂ້ອຍເນາະ ຂ້າງໆນີ້ໂສດເດີ. ຮອບທີສອງ ຮອບທີສາມແລ້ວເນາະທຸກຄົນ. ມ່ວນແຮງເດີທຸກຄົນ, ຢາກໃຫ້ພີ່ນ້ອງຕ່າງແຂວງ ຫຼືວ່າພີ່ນ້ອງຝັ່ງໄທເນາະ ລອງມາທ່ຽວເບິ່ງປະເທດລາວ, ມາແຫ່ບຸນກະຖິນນຳກັນ ລອງເບິ່ງຈັກເທື່ອເນາະ. ຍາວໄປພີ່ນ້ອງ ຍາວໄປ, ທັງມ່ວນເນາະ ທັງໄດ້ບຸນອີກ. ນີ້ກໍຄືໂຮງທານເນາະ, ອັນນີ້ມີເຝີເນາະ, ເຝີກ່ຽວກັບອັນນ້ຳຫວານເດີ, ນ້ຳຫວານເຜືອກປົນກັບເຂົ້າເໝົານະ, ກະແຊບກະຫຍັງຢູ່ຈ້າ. ອີກຝັ່ງກໍເປັນເຂົ້າປຸ້ນນະ ຫຼືວ່າຂະໜົມຈີນນະ, ຄົນຫຼາຍແຮງ. ເປັນໂຮງທານຊາລາເປົາເນາະ, ແຈກຂະໜົມເດີ. ໂຮງທານທີມງານໄກ່ເນາະ ຂອງໝູ່ຄະນະ. ເພິ່ນກະເຮັດໂຮງທານຕ່າງໆມາຖວາຍ. ນີ້ເຮົາກຳລັງຕຽມຊິເມືອເນາະທຸກຄົນ.